ະບາຍດີພີ່ນ້ອງປ້ອງປາຍເນາະ ໝົດສູ່ຄູ່ສູ່ຄົນພີ່ນ້ອງ. ມື້ນີ້ກະພົບພໍ້ກັບບ່າວເຮືອນໄຊຄືເກົ່າພີ່ນ້ອງເນາະ. ຂະນ້ອຍໄປຫຼິ້ນເຮືອນອາດ່າງພີ່ນ້ອງ ເຈົ້າຂອງເພງພີ່ນ້ອງ ລາວແຕ່ງຊຸດໃໝ່ພີ່ນ້ອງເນາະ. ຂະນ້ອຍໄປຫຼິ້ນນຳເພິ່ນແຕ່ລາວພີ່ນ້ອງ. ຂອບຄຸນພະເຈົ້າເນາະ ແຕ່ດ່າງພີ່ນ້ອງ ພາກສຽງເພງສຽງລຳຂອງບ່າວດ່າງ ໄຊນາຄຳພີ່ນ້ອງ. ຂະນ້ອຍໄປຫຼິ້ນເຮືອນລາວເນາະ ແຕ່ລາວບໍ່ມີຫຍັງຕອບຮັບ ມີແຕ່ເລັກນ້ອຍພີ່ນ້ອງເນາະ. ຟັງສຽງເພງສຽງລຳຂອງບ່າວອາດ່າງ ໄຊນາຄຳພີ່ນ້ອງເດີ. ຝາກໃຫ້ພີ່ນ້ອງຕິດຕາມຊ່ອຍແດ່ເດີ. ເຮົາໄປເບິ່ງໄປຊົມກັນເລີຍ. ສະບາຍດີພີ່ນ້ອງປ້ອງປາຍເນາະ ໝົດສູ່ຄູ່ສູ່ຄົນພີ່ນ້ອງ. ມື້ນີ້ກະພົບພໍ້ກັບບ່າວເຮືອນໄຊຄືເກົ່າພີ່ນ້ອງເນາະ. ຂະນ້ອຍໄປຫຼິ້ນເຮືອນອາດ່າງພີ່ນ້ອງ ເຈົ້າຂອງເພງພີ່ນ້ອງ ລາວແຕ່ງຊຸດໃໝ່ພີ່ນ້ອງເນາະ. ຂະນ້ອຍໄປຫຼິ້ນນຳເພິ່ນແຕ່ລາວພີ່ນ້ອງ. ຂອບຄຸນພະເຈົ້າເນາະ ແຕ່ດ່າງພີ່ນ້ອງ ພາກສຽງເພງສຽງລຳຂອງບ່າວດ່າງ ໄຊນາຄຳພີ່ນ້ອງ. ຂະນ້ອຍໄປຫຼິ້ນເຮືອນລາວເນາະ ແຕ່ລາວບໍ່ມີຫຍັງຕອບຮັບ ມີແຕ່ເລັກນ້ອຍພີ່ນ້ອງເນາະ. ຟັງ ມື້ນີ້ຂະນ້ອຍໄປເບິ່ງພີ່ນ້ອງ ທີມງານຂອງເຮົາພີ່ນ້ອງເນາະ. ຂະນ້ອຍມາສຳພາດພີ່ນ້ອງ ຜົນງານເພງຂອງພວກເຮົາພີ່ນ້ອງ. ທີມງານຂອງເຮົາພີ່ນ້ອງ ຄົບພີ່ນ້ອງ ສາມຄົນພີ່ນ້ອງ ສີ່ຄົນ. ນີ້ ອັນນີ້ກະເຈົ້າຂອງເພງພີ່ນ້ອງ. ສະບາຍດີ. ສະບາຍດີ. ໂດຍ ອັນນີ້ພໍ່ທິດພີ່ນ້ອງ ຜົນງານເພງຫຼາຍພີ່ນ້ອງເນາະ. ອັນນີ້ກະບ່າວດ່າງ ໄຊນາຄຳພີ່ນ້ອງ. ຜົນງານເພງ ອາຈານ ບັນຊວນ ຜົນງານເພງໃໝ່ເດີ. ຜົນງານເພງໃໝ່ ຝາກໃຫ້ພີ່ນ້ອງຕິດຕາມ ຢູ່ກັບພະອົງເດີ. ມີແຕ່ສາມຄົນພີ່ນ້ອງ ຜູ້ນັ້ນພຸ້ນໄປແລ້ວພີ່ນ້ອງ ສີ່ຄົນພີ່ນ້ອງ ຍັງໄປເອົາລູກລາວພີ່ນ້ອງ. ຂະນ້ອຍມາຫຼິ້ນພີ່ນ້ອງ ເຮືອນລາວເນາະ. ຂະນ້ອຍມາສຳພາດທີມງານຂອງເຮົາ ຄືຜົນງານເຈົ້າຂອງເພງສາມຄົນພີ່ນ້ອງ. ຝາກໃຫ້ພີ່ນ້ອງກົດໄລກົດຕິດຕາມ ຢ່າລືມພີ່ນ້ອງ ເບິ່ງແລ້ວພີ່ນ້ອງເດີ. ສາມຄົນຂອງເຮົານີ້ພີ່ນ້ອງ ອັນນີ້ເປັນສີ່ຄົນພີ່ນ້ອງ ຫຼາຍເພງພີ່ນ້ອງ. ເອົາ ຂໍຂອບໃຈພີ່ນ້ອງ.